ເນາະ. ເອີຍ ໂອ້ຍ ໂອ້ຍ ສຽມກໍພໍສຽມ. ສະບາຍດີພີ່ນ້ອງ ພາທຸກຄົນມາຫາໜໍ່ໄມ້. ເບິ່ງ ກວມເອົາໜໍ່ໄມ້ລຳບາກມາກເລີຍ. ສຽມກໍບໍ່ໄດ້ດັ່ງໃຈ. ໄປໄດ້ທາງນັ້ນລູກ. ໂອ້ຍ ນ້ອງເອີຍ ທຳໄມມັນຍາກຢ່າງນີ້ ມັນຢູ່ກ່ອນ. ໂອ້ຍ ເອົ້າ ນ້ອງຈ້ອຍເມື່ອຍ ສຽມກະແບບທີ່ເຫັນ. ໂອ້ຍ ແຕ່ສຽມນ້ອງຈ້ອຍບໍ່ຮູ້ວ່າຊິເປັນຈັ່ງໃດ ເພາະສຽມນ້ອງຈ້ອຍໂຄດບໍ່ເຂົ້າເລີຍເດ້. ບໍ່ແມ່ນເຂົ້າຢູ່ພີ່ນ້ອງ ແຕ່ໂຄດຫຼອນເລີຍ. ໂອ້ຍ ໄດ້ອີກແລ້ວອັນໜຶ່ງ. ທີ່ຈິງຢູ່ເທິງກໍມີຢູ່ ແຕ່ນ້ອງຈ້ອຍບໍ່ໄດ້ຖືໄມ້ຖືກໍມາ. ສຸດທ້າຍສຽມນ້ອງຈ້ອຍມັນໂອເຄຢູ່ ນ້ອງຈ້ອຍກໍຊິກ້າກໍຢູ່ພີ່ນ້ອງ ແຕ່ນີ້ສຽມນ້ອງຈ້ອຍມັນບໍ່ໂອເຄ ແຕ່ນ້ອງຈ້ອຍກໍເລີຍບໍ່ກ້າກໍ. ໂອ້ຍ ຮ້ອນຂະໜາດ. ນີ້ນະ ອັນໜຶ່ງກໍອັນບັກໃຫຍ່ເນາະ ແຕ່ນ້ອງຈ້ອຍບໍ່ໄດ້ເອົາ ເອົາບໍ່ໄດ້ ສຽມບໍ່ເປັນໃຈ. ໂອ້ໂຫ ຄືແໜ້ນແທ້ລະ ແຕ່ຊິໄດ້ຢູ່ບໍ່? ປ້າ ໂຕນັ້ນກໍອັນບັກໃຫຍ່ ເສຍດາຍເດ້. ອຶບ ມັນບໍ່ຕິງຊ້ຳ ສຽບເກາະ. ມີບໍ່ລູກ? ໂອ້ຍ ເຫັນຢູ່ອັນໜຶ່ງ. ສັບໜໍ່ໄມ້ອີກກ່ອນພີ່ນ້ອງເອີຍ. ໂຕນັ້ນກໍແມ່ນ. ນີ້ ອົາລຽບຮ້ອຍ ເພິ່ນເອົາແລ້ວ. ຮ້ອນ ເຫັນບໍ່ພີ່ນ້ອງ ເຫັນນຳນ້ອງຈອຍຢູ່ບໍ່? ໂອ້ ຮ້ອນ ນີ້ພີ່ນ້ອງ ນີ້ ໂອ້ຍ ພີ່ນ້ອງເອີຍ ຮ້ອນຂະໜາດ. ຕາມຫາໜໍ່ໄມ້ ເຂົາເຈົ້າຍັງວ່າ ໂຕນີ້ເຫັນສອງອັນກ່ອນ ສຽມນ້ອງຈອຍກໍຊິຫຼຸດແລ້ວແຫຼະ. ດຽວເບິ່ງພີ່ນ້ອງ ດຽວນ້ອງຈອຍຈະປ່ຽນວິທີເອົາໜໍ່ໄມ້. ໂອ້ຍ ເຖິງ ໂອ້ຍ ຄືເປັນແນວໃດເຂົາເຈົ້າ ເກືອບບໍ່ເຖິງເລີຍນີ້ ປາດໂທ້. ປ້າ ພີ່ນ້ອງເອີຍ ສະໝໍບໍ່ເຖິງ. ປາດໂທ້ ເຮີ້ຍ. ຕົວນີ້ບໍ່ຮູ້ວ່າມັນເກີດຈາກດຽວກັນ ດຽວນ້ອງຈອຍຈະສັບເອົາ. ໂອ້ຍ ຄົນລະອັນຕົວນີ້. ໂອ້ຍ. ພີ່ນ້ອງໄດ້ ໂອ້ຍ ມັນຊິໄດ້ຢູ່ບໍ່? ເອົາສຽມດີໆກ່ອນ. ຕົວນີ້ກໍອັນບັກໃຫຍ່. ໂອ້ຍ. າຍແລ້ວພີ່ນ້ອງເອີຍ ນ້ອງຈ້ອຍບຸເອົານ້ຳ ຮ້ອນແຮງ ໂອ້ຍ ຮ້ອນອີ່ຫຼີ ຮ້ອນອີ່ຫຼໍ. ສອບໜໍ່ໄມ້ພີ່ນ້ອງ ໂອ້ຍ ຄືຊິບໍ່ໄດ້ດອກ. ໄດ້ຢູ່ເດ້ພີ່ນ້ອງ ສະຫຼຸບແລ້ວ ມີແຕ່ໜໍ່ບັກໃຫຍ່ ຫອກເລີຍນ້ອງຈ້ອຍນີ້ ຈົນຫົວໄຫຼໄຂ່ເນາະ ສຽມກໍບໍ່ເປັນໃຈພີ່ນ້ອງເອີຍ ປະເທີ ມັນຮ້ອນ ສັບເອົາໜໍ່ໄມ້ຍາມໃດກະ ໄປຄາຮອດໜໍ່ໄມ້ນ້ອງຈ້ອຍພຸ້ນແຫຼະ ໄດ້ຊື້ສຽມໃໝ່ແລ້ວລະ. ໂອ້ຍ ພີ່ນ້ອງເອີຍ ນຶກວ່າຊິບໍ່ໄດ້ ແຕ່ມື້ນີ້ນ້ອງຈ້ອຍວ່າຊິບໍ່ໄດ້ຈັກອັນເລີຍນະ ເລາະແຖວສອງກໍນະ ມັນບໍ່ໄດ້ ກໍທີ່ໄດ້ແລກໆນະ ເປັນແມງອັນບັກໃຫຍ່ ພີ່ນ້ອງເອີຍ ສັບຍາກໆ ບໍ່ໄດ້ຊ້ຳ. ຕາຍມາໄດ້ຢູ່ແຖວພີ້. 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 ໄປພີ່ນ້ອງ ກັບບ້ານກັບຊ່ອງ ໄປກັບພີ່ນ້ອງ ບັດນີ້ ໜ້ານ້ອງຈ້ອຍແບບນີ້ແຫຼະພີ່ນ້ອງເອີຍ ມາຢູ່ບ້ານລະມຸມ ເມືອ ໄດ້ບັກຫຼາຍ ເຕັມຕາ. ເຕັມຕາຄັກແນ່ພີ່ນ້ອງເອີຍ ເມື່ອຍຄືຫາໜໍ່ໄມ້ແລ້ວ ກິນເຂົ້າໄວບໍ່ໄວ. ພໍນີ້ເດ້ ມີນຳບ້ານນຳເມືອງພຸ້ນ. ມີຢູ່ບໍ່? ນ້ອງເອີຍ ສຳລັບຄລິບນີ້ກໍຝາກກົດໄລ ແລ້ວກໍກົດແຊໃຫ້ນ້ອງຈ້ອຍແດ່ເດີ ນ້ອງຈ້ອຍຊິໄດ້ກັບແລ້ວ ໄປຫຼົກຫຍ້ານະທຸກຄົນ ໄປຫຼົກຫຍ້າຕໍ່. ດຽວຕອນນີ້ເຮົາກໍຫາໜໍ່ໄມ້ເສັດເປັນທີ່ຮຽບຮ້ອຍແລ້ວ ໄດ້ພໍແກງ ໄປເມືອບັດນີ້.